ງ ພໍແຮງແລ້ວ ຜົວຂ້ອຍຈົນໄດ້ເຂົ້ານ້ຳ ຜົວເຈົ້າບໍ່ໄດ້ເຂົ້ານ້ຳຄືຜົວຂ້ອຍເດີ. ແມ່ນ ເຫັນບໍ່ ຂ້ອຍຈົນໄດ້ເຂົ້ານ້ຳ. ໂອ້ ກະລາວໄດ້ເຂົ້ານ້ຳຊື່ໆ ຜົວຂ້ອຍຫັ້ນບາງທີໄດ້ຜ່າຕັດຊ້ຳ. ແມ່ນ ເຜີໆໄດ້ຜ່າຕັດພຸ້ນຂ້ອຍຫັ້ນ. ໂອ້ຍ ຜົວເຈົ້າເປັນພະຍາດອີ່ສັງ? ເບົາຫວານ ຜົວຂ້ອຍເປັນພະຍາດເບົາຫວານ ພະຍາດເສດຖີ. ອຸ້ຍ ກະລາຍ່ຽວຫວານ ຜົວຂ້ອຍບໍ່ຈັກວັນນະໂລກ ບໍ່ຈັກປອດບວມ ບໍ່ຈັກເປັນຕັບ. ແມ່ນ ຍ່ຽວຫວານຂ້ອຍກໍເປັນຄືກັນ. ເອີຍ ຜົວຂ້ອຍເປັນເອດພຸ້ນ ພະຍາດນີ້ບໍ່ໃຫ້ປົວໄດ້. ໂລກເອດຍັງວ່າຢູ່ໄດ້ດົນເດີ ແຕ່ຜົວຂ້ອຍນີ້ເປັນມະເຮັງຈົນໄດ້ກະຕາຍ. ເອີຍ ຜົວຂ້ອຍຈົນໄດ້ກະຕາຍຄືກັນແຫຼະ ແມ່ນບໍ່ເຮີ້ຍ? ຈັ່ງເມື່ອຍເຂົ້າ ເມື່ອຍເຂົ້າແມ່ນບໍ່? ຈົນໄດ້ກະຕາຍຄືກັນເດ້ເນາະ. ແມ່ນເອີຍ ເມື່ອຍເຂົ້າ ເມື່ອຍເຂົ້າ ເປັນສັ່ນໆເຊັນໆ ຄືຄົນຊິຕາຍນີ້. ໂອ້ຍ. ໂຮງໝໍການແພດພື້ນເມືອງຈີນ ພາກໃຕ້ລາວຫົວທ້າຍ ປິ່ນປົວພະຍາດທົ່ວໄປ ມີແພດຊ່ຽວຊານຈາກນະຄອນຫຼວງປັກກິ່ງ, ຊຽງໄຮ້, ກວາງໂຈວ, ຄຸນໝິງ ແລະ ມະຫາໄລແພດອື່ນໆ ທີ່ມີຊື່ສຽງໂດ່ງດັງຈາກປະເທດຈີນ. ພິເສດໃນຊ່ວງໂປຣໂມຊັນ ແມ່ນລົງທະບຽນຟຣີ, ໃຫ້ຄຳປຶກສາທາງດ້ານສຸຂະພາບຟຣີ, ພິເສດ ຄ່າຢາ, ຄ່າປິ່ນປົວ ແລະ ຄ່າຜ່າຕັດ ມີສ່ວນຫຼຸດ 30%. ສະຖານທີ່ຕັ້ງ ທາງເຂົ້າຄິວລົດຫຼັກ 8 ໃຕ້ ບ້ານຫົວແຊ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ສະບາຍດີອ້າຍ ເຈັບເປັນຫຍັງເນາະ ຈັ່ງມາຫາໝໍນີ້? ຈັ່ງວ່າເດີ ວ່າແຕ່ທາງໂຮງໝໍນີ້ ປົວພະຍາດອີ່ສັງໄດ້ແດ່? ໂຮງໝໍເຮົາກໍປິ່ນປົວທົ່ວໄປແບບໂຮງໝໍອື່ນຫັ້ນແຫຼະ. ຄືກະເພາະລຳໄສ້, ກະເພາະປະສາດ, ກະດູກທັບເສັ້ນນີ້ປົວໄດ້ບໍ່? ໂຕນີ້ກໍປົວໄດ້. ພະຍາດຍິງເດ ພວກລົງຂາວ, ນ້ອງສາວມີກິ່ນເໝັນ, ພວກຄັນນີ້ນະ ປົວໄດ້ບໍ່? ໂຕນີ້ກໍປົວໄດ້. ພະຍາດຊາຍເດ ພວກຫຼັ່ງໄວ ຫຼືວ່າພວກນົກເຂົາບໍ່ຂັນ, ຕ່ອມລູກໝາກອັກເສບຈັ່ງຊີ້ນີ້ ປົວໄດ້ບໍ່? ໂຕນີ້ກໍປົວໄດ້. ພະຍາດຕິດຕໍ່ທາງເພດສຳພັນເດ ຫອນກອກ, ຫອນໄກ່, ໜອງນອກ, ໜອງໃນນີ້ ປົວໄດ້ບໍ່? ພະຍາດທີ່ອ້າຍເວົ້າມາ ໂຮງໝໍເຮົາປົວໄດ້ເບິດ. ຫຶ ຕູ້ຈ່ອຍມາຫຍັງ? ອ້າຍຈ່ອຍເປັນອີ່ສັງ? ໂອ້ຍ ເພິ່ນເມື່ອຍ ກໍເລີຍພາເພິ່ນມາກວດ. ໄຄຢູ່ດອກ ກະລາເມື່ອຍຊື່ໆ ເພາະຂ້າກໍໄດ້ອອກແລ້ວແຫຼະ. ໂອ້ ເວົ້າແລ້ວກະລາເມື່ອຍຊື່ໆ ຜົວເຈົ້າຫັ້ນຈັກຊິເປັນແຮງເທົ່າຜົວຂ້ອຍຫຼືບໍ່? ຈັກແຮງບໍ່ແຮງແລ້ວ ຜົວຂ້ອຍຈົນໄດ້ເຂົ້ານ້ຳ ຜົວເຈົ້າບໍ່ໄດ້ເຂົ້ານ້ຳຄືຜົວຂ້ອຍເດີ. ແມ່ນ ເຫັນບໍ່ ຂ້ອຍຈົນໄດ້ເຂົ້ານ້ຳ. ໂອ້ ກະລາໄດ້ເຂົ້ານ້ຳຊື່ໆ ຜົວຂ້ອຍຫັ້ນບາງທີໄດ້ຜ່າຕັດຊ້ຳ. ແມ່ນ ເຜີໆໄດ້ຜ່າຕັດພຸ້ນຂ້ອຍຫັ້ນ. ໂອ້ຍ ຜົວເຈົ້າເປັນພະຍາດອີ່ສັງ? ເບົາຫວານ ຜົວຂ້ອຍເປັນພະຍາດເບົາຫວານ ພະຍາດເສດຖີ. ອຸ້ຍ ກະລາຍ່ຽວຫວານ ຜົວຂ້ອຍບໍ່ຈັກວັນນະໂລກ ບໍ່ຈັກປອດບວມ ບໍ່ຈັກເປັນຕັບ. ແມ່ນ ຍ່ຽວຫວານຂ້ອຍກໍເປັນຄືກັນ. ເອີຍ ຜົວຂ້ອຍເປັນເອດພຸ້ນ ພະຍາດນີ້ບໍ່ໃຫ້ປົວໄດ້. ໂລກເອດຍັງວ່າຢູ່ໄດ້ດົນເດີ ແຕ່ຜົວຂ້ອຍນີ້ເປັນມະເຮັງຈົນໄດ້ກະຕາຍ. ເອີຍ ຜົວຂ້ອຍຈົນໄດ້ກະຕາຍຄືກັນແຫຼະ ແມ່ນບໍ່ເຮີ້ຍ? ຈັ່ງເມື່ອຍເຂົ້າ ເມື່ອຍເຂົ້າແມ່ນບໍ່? ຈົນໄດ້ກະຕາຍຄືກັນເດ້ເນາະ. ແມ່ນເອີຍ ເມື່ອຍເຂົ້າ ເມື່ອຍເຂົ້າ ເປັນສັ່ນໆເຊັນໆ ຄືຄົນຊິຕາຍນີ້. ໂອ້ຍ. ບໍ່ໜ້າເຊື່ອເນາະ ເຈົ້າກັບນ້ອງຊາຍເກີດພ້ອມກັນ ສຸດທ້າຍນ້ອງຊາຍເຈົ້າຫັ້ນຕາຍກ່ອນເຈົ້າອີກ. ໂອ້ຍ ມາຮອດໂຮງໝໍການແພດພື້ນເມືອງຈີນ ພາກໃຕ້ລາວຫົວທ້າຍ ຈັກໜ່ອຍມັນກໍຟື້ນຄືນຊີບຂຶ້ນມາເອງຫັ້ນແຫຼະ ນ້ອງຊາຍຂ້ອຍຫັ້ນເຮີ້ຍ.